ເສືອເບກ ກິນອະໄລຄັບ? ເສືອເບກນ້ອງ ອ້າຍເສືອພາຍເນາະ. ຈັດແລ້ວຄັບ ຈັດແລ້ວ ເມນູເດັດອີກແລ້ວຄັບ. ມາອີກແລ້ວ ມາອີກແລ້ວ ມື້ນີ້ທຸກຄົນ ທີມງານສາຍກິນແປກ ກິນແນວໃດກໍໄດ້ເພິ່ນວ່າ. ທີມງານນີ້ມີແຕ່ຂອງແທ້ທຸກຄົນເລີຍ. ອັນນີ້ບໍ່ໄດ້ຮູ້ພາກຮູ້ຫຍັງເລີຍ ເວົ້າຕາມຄວາມຮູ້ສຶກເດີ ພາກບໍ່ເປັນຄືຄົນອື່ນເນາະ. ເຂົາກິນນີ້ແຫຼະ ກໍຄືເຫັນນຳກັນນີ້ແຫຼະທຸກຄົນ. ບ້ານເຮົາເນາະ ບ້ານນອກຄອກນາ ມັນກໍຖາມວ່າຫຼາຍຄົນເບິ່ງກໍອາດຈະບໍ່ດີ ອາດຈະບໍ່ງາມ ແຕ່ກະສັງຄົມສ່ວນໜຶ່ງກະມັນກະກິນຢູ່ແລ້ວເນາະ. ຢູ່ບ້ານເຮົາມັນກະຍັງກິນ ແຕ່ພຽງແຕ່ວ່າບາງຄົນກະອາດຈະບໍ່ໄດ້ລົງ ບາງຄົນກະອາດຈະໄດ້ລົງ. ແຕ່ທີ່ໃຫ້ເຫັນນີ້ ຂ້ອຍກະບໍ່ໄດ້ກິນນຳເຂົາເດີ ຂ້ອຍເດີ ບອກໃຫ້ເບິ່ງຄວາມຈິງ. ຄືອັນນີ້ເຮັດເຮືອນ ເຮັດວຽກຢູ່ເຮືອນພໍ່ຂ້ອຍເນາະ ກຳລັງຂຶ້ນເສົາເຮືອນໃໝ່ຢູ່ເຮືອນພໍ່ຂ້ອຍຫັ້ນນະທຸກຄົນ. ຂ້ອຍກະມາເປັນໄອ້ລ້ຽງໃຫ້ເຂົາ ມາຂ້າ ບໍ່ໄດ້ຂ້າດອກ ຂ້ອຍບໍ່ຂ້າມັນດອກ ກະມີແຕ່ມາຟັກມາຫຍັງມາປຸງໃຫ້ເຂົາ. ແຕ່ກ່ອນຂ້ອຍກະກິນເດ້ເນາະ ແຕ່ກ່ອນຂ້ອຍກະກິນຕາມປົກກະຕິແຫຼະ ແຕ່ຂ້ອຍກະຫາກະເລີກໄດ້ປະມານເກືອບປີນີ້ແຫຼະ. ເຮົາກະໄດ້ມາເປັນໄອ້ລ້ຽງໃຫ້ເຂົາ ເຮັດໃຫ້ເຂົາກິນ ເຂົາມາຊ່ວຍວຽກເດ້. ເຮົາກະຊື້ອັນນີ້ມາໂຕໜຶ່ງ ແລ້ວກະຊື້ກະດູກງົວ ກະດູກ ແລ້ວກະຊື້ປາ ແລ້ວກະຊື້ເບຍໃຫ້ເຂົາສອງລັງ ກະມາເຮັດຢູ່ເຮັດກິນໃຫ້ເຂົາ ແລ້ວເຮົາເປັນໄອ້ລ້ຽງ ວ່າງ່າຍໆຊະ. ແຕ່ເຂົາເປັນຄົນເຮັດວຽກ ເຂົາ ຫຼັງຈາກເຂົາເຮັດແລ້ວອອກມາປຶບ ເຮົາກໍກິນ ເຮົາກໍໃຫ້ມັນສຸກພ້ອມ ໃຫ້ມັນຕຽມຖ້ານະ ວ່າງ່າຍໆຊະ. ຂ້ອຍກໍເປັນຄົນມາຕຽມຖ້າ ທີມເຮັດກໍເຮັດໄປເນາະ ຍົກເສົາເຮືອນເດ້ ເສົາເຮືອນ 16 ເສົາພຸ້ນ ທຸກຄົນເອີຍ. ເປັນເສົາເຮືອນ ເສົາໄມ້ ເສົາດິນ ບໍ່ແມ່ນເສົາໄມ້ ເສົາດິນ. ກຳລັງຊິເຮັດເຮືອນໃໝ່ຂອງເຮືອນພໍ່ຫັ້ນແຫຼະ ກໍບໍ່ຮູ້ວ່າຈັກປີຊິແລ້ວທຸກຄົນເອີຍເນາະ. ອັນນີ້ຄືງານກິນໂຕຟານບ້ານຫັ້ນແຫຼະ ວ່າງ່າຍໆຊະ. ຂ້ອຍກໍເປັນໄອ້ລ້ຽງໃຫ້ເຂົາ ເລື່ອງໄອ້ລ້ຽງນີ້ໄວ້ໃຈຂ້ອຍໄດ້ ເພາະວ່າຂ້ອຍເປັນຄົນມັກແຕ່ງຢູ່ແຕ່ງກິນຫັ້ນເນາະ. ມັນບໍ່ໄດ້ຍາກໄດ້ຊາຫຍັງ ເຮັດກິນເປັນຢູ່ແລ້ວເຮົານະ. ອາດຈະບໍ່ແຊບ 100% ດອກ ແຕ່ວ່າເຮົາກໍເຮັດກິນເປັນແຊບຢູ່ປະມານໜຶ່ງຫັ້ນແຫຼະທຸກຄົນ. ເດ້ ອັນນີ້ກໍເລີ່ມແລ້ວເດ້ ວົງເຫຼົ້າເຂົາ ເຂົາກິນ ເຫັນບໍ່ ຂ້ອຍບໍ່ໄດ້ກິນ ຂ້ອຍກໍກິນແຕ່ກະດູກອີ່ຫຍັງໄປຫັ້ນແຫຼະ ກະດູກງົວແກງໃສ່ໝາກອຶ ແລ້ວກະແກງປາ. ຂອງຂ້ອຍຄືງານຂອງຂ້ອຍ ອັນນັ້ນກະກິນພວກນັ້ນ ຂ້ອຍຈະບໍ່ກິນນຳເຂົາເດ້ ຂ້ອຍກະເລີກ. ຖາມວ່າຍັງກິນໄດ້ບໍ່ ຄະລຳບໍ່ ກະບໍ່ໄດ້ຄະລຳຫຍັງ ແຕ່ວ່າພຽງແຕ່ບໍ່ຢາກກິນ ແລ້ວກະປ່ຽນແປງກິນແນວອື່ນລອງເບິ່ງ. ແຕ່ໄວ້ ຄັນວ່າອະນາຄົດຄັນຍັງຢາກກິນ ແຕ່ວ່າຄືເວົ້າງ່າຍໆ ຂ້ອຍກະບໍ່ໄດ້ກິນມາດົນແລ້ວນະ ກະເລີຍຢາກເຊົາເລີຍເນາະ ກະເລີຍຄິດວ່າບໍ່ຢາກປານໃດໄປເລີຍນະ ກະເລີຍແລ້ວໆໄປເລີຍນະ ບໍ່ໄດ້ຄ່ອຍໄດ້ກິນແຫຼະ. ດຽວເຫັນບໍ່ ຂ້ອຍກະກິນແຕ່ອັນນີ້ ເຮັດຂ້ອຍກະບໍ່ໄດ້ກິນນຳເຂົາ ຂ້ອຍເຊົາແລ້ວນະ ເວົ້າງ່າຍໆຊະ ເຊົາກິນປີ້ງໝາ ໄປກິນປີ້ງແມວພຸ້ນນະຕອນນີ້ນະ ທຸກຄົນເນາະ. ເຫັນບໍ່ທຸກຄົນ ມັນກິນ ຂອງກິນມັນກິນຫຍັງກະໄດ້ທຸກຄົນເອີຍ ມັນກະຄືຂອງກິນຄືກັນນັ້ນແຫຼະ ບ້ານເຮົາກະກິນ ບ້ານເຂົາກະອາດຈະບໍ່ກິນຫັ້ນນະ ມັນກະແຕກຕ່າງກັນໄປ ຂອງກິນແຕ່ລະທ້ອງຖິ່ນແຕ່ລະບ້ານ. ແຕ່ກະສ່ວນຫຼາຍຢູ່ລາວເຮົາກະຍັງກິນເບິດທຸກຄົນຫັ້ນແຫຼະ ກິນໂຕຟານບ້ານນີ້ເນາະ ມັນກະຄົນຍັງນິຍົມກິນຢູ່ ແຕ່ສຳລັບຂ້ອຍກະບໍ່ໄດ້ກິນດົນແລ້ວ. ມາເດີ ມາເດີທຸກຄົນ ແຕ່ວ່າຜູ້ໃດບໍ່ກິນກະຢ່າວ່າກັນ ຄືເວົ້າຫັ້ນແຫຼະ ຕາມແຕ່ລະຄົນມັກກິນກະກິນ ແນວໃດກະກິນໄປ ອາຫານ. ມາເດີ ບາງຄົນເຂົາກະກິນຮອດແມວພຸ້ນເດ້ ບາງຄົນ ກິນສາມັກຄີ ເນາະ ບາງຄົນກະກິນຮອດແມວຢູ່ເດ້. ກິນອີ່ຫຍັງກະແຊບຄືເກົ່າແຫຼະ ເຮົາມາປຸງດີໆ ມັນກະແຊບຫັ້ນນະ ເຫັນໄໝ ພວກນີ້ກະຕອນມັນຫຍັບເຂົ້າໄປ ກະແຊບໃຫ້ມັນຢູ່ໄດ໋ລະເນາະທຸກຄົນເນາະ. ພວກທາງຫຼັງເມຍເຂົາກະໄອ້ລ້ຽງລ້ວນໆເດ້ພວກນັ້ນກະໄດ້. ແມ່ນ ບັກອັນນີ້ກະຄັນບໍ່ໄດ້ກິນບໍ່ໄດ້ເຂົ້າກ້ອງກະບໍ່ແລ້ວອີກ ມັນກະໄດ້. ບັກອັນນີ້ກະພໍກັນ ບັກອັນນີ້ກະໄດ້. ໝູ່ຂ້ອຍໄດ້ ເອີ້ນບັກໄດ້ນະ ວ່າເຂົາລື່ນຂ້ອຍປະມານປີໜຶ່ງແຫຼະ ໝໍເມື່ອກີ້ຫັ້ນ ກະເປັນໝູ່ກັນເນາະ. ບັກອັນນີ້ລຸ້ນນ້ອງຢູ່ແລ້ວພວກນີ້ ອັນນີ້ກະເນາະ ອ້າວ ເຂົາກິນເບິດທຸກຄົນແຫຼະເຂົານະ. ເອົາ ທຸກຄົນ ສ່ຳນີ້ແຫຼະ.